ອໍ ເຮັດພີສັງນີ້ພໍ່ເຖົ້າ ເຄືອຫວາຍດິນ. ເອົາໄວ້ມັດຫົວເນາະ. ເຄືອຫວາຍດິນນີ້ເພິ່ນໄປເອົາອັນຢູ່ນຳປ່າມາແລ້ວກະ ໄດ້ຜ່າເຄິ່ງບໍ່ນີ້? ຜ່າເຄິ່ງກ່ອນເນາະ. ຜ່າແລ້ວ. ຄັນມັດຫົວເຮົານີ້ກຸ້ມຈັກປີພໍ່? ໂອ້ ຄັນມັນຫວາຍດິນແກ່ລະໄດ້ 3 ປີ. ຫວາຍດິນແກ່. ມັນແກ່ນະ ມັນເຕ້ຍ. ມັນຢູ່ໃນຂີ້ດິນນະ. ມັນແກ່ຄືແນວນີ້ນະ. ມັນເຕ້ຍຄືແນວນີ້. ແຕ່ກຸ້ມ 3 ປີເນາະ. ຄຳວ່າມັນ ເຮົາເອົາຕົວມັນອ່ອນໆຫັ້ນລະຄືແນວນີ້. ແຕ່ບໍ່ເຫິງ. ອໍ ມັນອ່ອນຕົວນີ້. ຕົວມັນແກ່ແນ່ກະກຸ້ມ 2-3 ປີ. ໂອ້ ກະກຸ້ມດົນເຕີບເນາະ. ມັນກະຂຶ້ນກັບສະພາບຫົວອີກ. ເຄືອຫວາຍດິນ ພີ່ນ້ອງເຄີຍໃຊ້ບໍ່ພີ່ນ້ອງ? ເຄືອຫວາຍດິນ ຄືບ່າວຕຽງນີ້ກະເຄີຍໃຊ້ຢູ່ ເຄືອຫວາຍດິນນີ້ເອົາໄວ້ມັດຫົວ. ແລ້ວກະມັນມີອີກ ຕອນນັ້ນນີ້ເຂົາຈະໃຊ້ເຊືອກປໍເນາະ ແມ່ນບໍ່? ເອົາກາບປໍມາທຸບໆໆ ແລ້ວກະອັນເອົາກາບປໍມາຕາກແຫ້ງບໍ່ພໍ່? ອັນມາເຮັດເຊືອກພັດຄວາຍຫັ້ນນະ. ແຕ່ກ່ອນນະອີ່ພໍ່ກໍໄດ້ໃຊ້ຢູ່ດອກ. ມັນບໍ່ມີເຊືອກຢາງຄືຊຸມື້ນີ້ຫັ້ນນະ. ມັນລະອັນໃຊ້ອັນເຄືອເປືອກໄມ້ປໍພີ່ນ້ອງ ເຂົາເຈົ້າຈະເອົາມາພັນໃສ່ກັນ ເອົາເຮັດແຫຼ່ງຄວາຍ ເຮັດເຊືອກກໍໄດ້ ເຄືອປໍ. ເປືອກໄມ້ປໍນະ. ຖ້າເປັນຄົນລຸ້ນໃໝ່ໆ ເກີດໃໝ່ໆ ອັນລຸ້ນ 20 ປີນີ້ກໍຊິບໍ່ເຄີຍເຫັນລະ. ບ່າວຕຽງກໍເຄີຍເຫັນຕອນຍັງນ້ອຍ ປະມານ 4-5 ປີ ທີ່ໄດ້ໃຊ້ເນາະ ອາຍຸປະມານ 3-4 ປີ 5 ປີ ພໍດີຈຳຄວາມໄດ້ ກໍໄດ້ໃຊ້ເຊືອກປໍ. ໂອ້ ພໍ່ເຖົ້າເພິ່ນຈັກກັນຄັກເນາະ. ມາເບິ່ງດູ ມາເບິ່ງດູ ອັນນີ້ແຈ່ວ ນີ້ເຫັນບໍ່? ແຈ່ວຂະໜໍ່ຢ່າງດຽວ. ໂອ້ ຢູ່ນາເຮົາເລີຍບໍ່ອັນນີ້ນະ? ຢູ່ສວນມັນ. ຢູ່ສວນ. ໂອ້ ປູກບໍ່? ທຳມະຊາດເລີຍ. ໂອ້ ດີແຕ່ບໍ່ໄດ້ຕັດເນາະ. ມີຫຼາຍຕົ້ນບໍ່? ກະຫຼາຍຢູ່ ສອງຕົ້ນບໍ? ຢູ່ແຄມສວນມັນຕົ້ນໜຶ່ງ. ແຕ່ໄດ້ກິນຕະຫຼອດເນາະ. ຄືໝາກໄຟຢູ່ພີ້ເຂົາເຈົ້າບໍ່ໄດ້ປູກເດ້ພີ່ນ້ອງເອີຍ. ສ່ວນໃຫຍ່ມັນຈະເກີດຕາມທຳມະຊາດແມ່ນບໍ່? ເກີດຕາມ ບໍ່ມີແລ້ວປູກ. ບໍ່ມີປູກເນາະ. ມີແຕ່ເກີດຕາມທຳມະຊາດ ແລ້ວກໍໄປເກັບກິນ. ກໍມີທັງໝາກສົ້ມໝາກຫວານກໍ. ມັນກໍມີຕົ້ນຫວານຕົ້ນສົ້ມ. ຟ້າຝົນຊິຫ້ຳຫົວມັນ. ຊິກັບມື້ນີ້ບໍ? ແມ່ນ. ມາຈັກຄົນ? ມາສອງຄົນ ກັບລູກຊາຍ. ມາສອງຄົນກັບລູກຊາຍນະ? ແມ່ນ. ຝົນຕົກມາທາງພູບໍ? ແມ່ນ. ປ້າ ຄັນຝົນອີ່ຫຼີນີ້ຂາດໄດ້ທາງນະ ອ້າຍເບິ່ງໄດ໋ ເພາະວ່າເປັນຮ່ອງນ້ຳເບິດແລ້ວ ເປັນຮ່ອງນ້ຳຊິເລິກລົງ ເລິກລົງ. ປີນີ້ຄືຊິຍາກຢູ່ດອກ ຍາມຝົນເຂົາເຈົ້າກໍບໍ່ແປງໃໝ່. ແຕ່ລະປີເຂົາແປງຄູ່ປີ. ແປງຄູ່ປີ. ຫວານຢູ່ເດ້. ຫວານ ໂຕຊຸມນ້ອງໄປເອົາ ໄປຕອນໄປຫາເຫັດ. ຫວານ ຫວານໝາກໄຟ. ເຫັດນີ້ເຫັດຫຍັງອອກສ່ວນຫຼາຍ? ໄປເຫັດປວກ ຕອນນີ້ກໍມີແຕ່ເຫັດນ້ຳໝາກນ້ຳໝອງນັ້ນແຫຼະ. ເຫັດລະໂງກ ເຫັດລະໂງກມີວະ? ເຫັດລະໂງກກໍມີ. ຂາຍແພງບໍ່ເຫັດລະໂງກ? ຢູ່ນີ້ບໍ່ມີຂາຍ ມີແຕ່ຫາໄດ້ມາແລ້ວກໍກິນ. ພໍແຕ່ໄດ້ກິນ. ເອົາ ຂອບໃຈ ຂອບໃຈທາງແຕງອ່ອນເດີ ທີ່ເອົາໝາກໄຟມາສູ່ອ້າຍກິນ. ດຽວອ້າຍໄປອັນລົງເຄື່ອງກ່ອນ. ອັນນີ້ເອົາໄໝ? ຊິໃຫ້ອ້າຍເລີຍບໍ່ນີ້? ແມ່ນແຫຼະ. ໂອເຄ ມາ ຂອບໃຈຊັ້ນນະ ຂອບໃຈ. ເຈົ້າຊິກິນຫຍັງຊະວັນນີ້? ຢູ່ພຸ້ນຍັງຢູ່. ໂອ້ ຍັງຢູ່. ໂອເຄ ເອົາ ຂອບໃຈຫຼາຍໆ. ດຽວໄປອັນນັ້ນກ່ອນ ໄປລົງເຄື່ອງກ່ອນພີ່ນ້ອງ. ຍັງບໍ່ທັນລົງເຄື່ອງ. ຍັງ ໄປກັນເດີ. ອ່ະ ດຽວກັບໄປເຮືອນອາຈານແພງຄືເກົ່າກ່ອນພີ່ນ້ອງ. ໄປປຶກສາກັນວ່າຊິເອົາເຄື່ອງລົງເສີຍ ເອົາລົງເສີຍ ຈານ ນາຍ ຮະ ລົງຢູ່ພີ້ເນາະ ລົງ ມັນຍາກ ມັນຢູ່ພີ້. ເອົາ ສະບາຍດີ ສະບາຍດີ. ຢູ່ພີ້ ເຂົາຕີເອົາລົງຢູ່. ແມ່ນໆໆ ເອົາລົງ ເອົາລົງນີ້ແຫຼະ ຖືກລະ. ຖ້າພື້ນພາຍມາເມື່ອໃດຈັ່ງລົງໄປໃສ່ມັນ. ແລ້ວອັນນັ້ນເດ ອັນນ່າ ໂບກເດ ຕຽມພາກັນເຮັດຢູ່ບໍ່? ມັນແນວນີ້ ເລົ່າກັນ ດຽວຟັງດູ. ດິນຊາຍລະມາໝົດແລ້ວ ບອກເຂົາເລີຍເດ້ ດິນຊາຍ ຂົນມາແລ້ວ ດິນຊາຍມາແລ້ວ ຄ່ອຍໄປເອົາລົງ ກະຕາຜູ້ເອົາລົງໄປ ເພິ່ນຢ້ານເດັກນ້ອຍແທງເດັກນ້ອຍນັ້ນນະ. ປະໄວ້ເຮືອນໃຜເຮືອນມັນກ່ອນ. ມື້ໃດລົງໄປປູກ ຕອນນີ້ແຫຼະປະຊາຊົນລະວ່າຂໍນຳ ຢາກຕົກກໍຕົກມຸງ ເຮັດຮົ້ວກໍຮົ້ວມຸງ ແຕ່ຄືຂ້ອຍກໍຫ້າມເຂົາບໍ່ໄດ້ບັດນີ້ເນາະ ວ່າເລື່ອງວຽກໃນເຮືອນກໍເຮັດ ມັນຕ້ອງທັນລະດູການ ມັນຕ້ອງທັນລະດູການ ຖ້າເຮົາວ່າ ໂອ້ຍ ແມ່ນໆ ຝົນນີ້ຈັກຊິເຊົາມື້ໃດຫັ້ນນະ ເຂົາເຈົ້າເວົ້ານະ ກໍໄດ້ເລົ່າໃຫ້ປະຊາຊົນເຮັດກ່ອນ ມື້ນີ້ລະຢາກເຮັດຕາມວ່າຕຽງຄຳນີ້ເວົ້າ ຕຽງຄຳນາກາຍນີ້ເວົ້າ ຢາກໃຫ້ເພິ່ນຢາກເຫັນແຮງງານ ຢາກເຫັນກໍຄືນີ້ລະວ່າທັນຢູ່ ວ່າເພິ່ນແຮ່ນີ້ ວ່າເພິ່ນຊາຍນີ້ກໍບໍ່ໃຫ້ເອົານີ້ ໄປເອົາຢູ່ພຸ້ນ ເຂົາກໍໄປເອົາຢູ່ພຸ້ນ ອັນລົດໃຜລົດມັນ ໄປເອົາມາປະເຮືອນໃຜມັນ ເອົາລົງໄປ ຢ້ານມັນແຕກມັນພີ ບໍ່ຈັກຂອງໃຜ ບໍ່ຈັກຂອງໃຜເລີຍນີ້ລະ ເອົາມາປະໃນເຮືອນໃຜມັນ ເຮົາ ເພື່ອບັດເວລາຮອດເອິກຮອດມື້ແລ້ວກໍເຫັນເລີຍ ຮອດມື້ແລ້ວໃສ່ລົດໃຜລົດມັນລົງໄປ. ໄດ້ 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 ບໍ່ມີບັນຫາຫຍັງເນາະ. ເລື່ອງຊາຍບໍ່ເຊື່ອ ໄປເບິ່ງຕາມເຮືອນເຂົາໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ກໍເຊື່ອໝັ້ນຫັ້ນລະ ເຊື່ອໝັ້ນ ເພາະວ່າເຮົາເຫັນແລ້ວວ່າຊາວບ້ານເອົາໃຈໃສ່ອີ່ຫຼີ ຢາກໄດ້ອີ່ຫຼີ. ບໍ່ໃຫ້ເອົາ ຊ່ວງນີ້ເຂົາເຮັດວຽກນຳກ່ອນ ບໍ່ໃຫ້ເອົາຊາຍນີ້ ເຂົາກໍຍັງບໍ່ເອົາເດ້ ພຸ້ນແລ້ວ ໄປເອົາແຕ່ພຸ້ນແລ້ວ ມັນງາມກວ່າ ມັນງາມກວ່າແຫຼະ. ເອົາລຸ້ນດຽວກັບຂອງເລີຍ. ໃຜກໍເວົ້າວ່າ ຄັນເອົາຊາຍນີ້ ເອົາຊາຍນີ້ບໍ່ຄືເວົ້ານະ ມັນບໍ່ແນ່ໃຈປານໃດ ຊາຍນະກໍບໍ່ແນ່ ໃຄແນ່ມັນ ຊາຍໂບກເດ້ເນາະ. ອັນນັ້ນກໍຍັງໄດ້ລອງນະ ພາດຽວເວົ້າລອງເອົາຕົວນັ້ນກໍ ຊີເມັນກໍເອົານຳເພິ່ນເອົາມາແລ້ວຕິ? ມາ ມາແລ້ວ. ບລັອກເດ້? ບລັອກມື້ນີ້ ບລັອກມື້ນີ້ ມື້ນີ້ ບລັອກເອົາມາມື້ນີ້ ຈັ່ງໄດ້ຝົນຕົກແລ້ວເອົາມາບໍ່ໄດ້. ອ້າຍຢູ່ເຮືອນບໍ່ ແລ້ວໄປສົ່ງບລັອກເດີ. ເວົ້າດຽວເວົ້າວ່າ ເອົາວ່າ ບລັອກກໍເອົາໄວ້ບ່ອນປອດໄພຫັ້ນແຫຼະ. ເອົາຊ່ວງນີ້ກ່ອນວ່າ ເອົາຊ່ວງນີ້ຕົກກາລະວິດ ຕົກກາລະມັນສະຫວ່າງ ຕົກກາເພື່ອເຮົາດຳກັບເຮົາຊິໄດ້ເຮັດແລ້ວ ເວົ້າດຽວ. ເອົາ ກໍບໍ່ເປັນຫຍັງ ເພາະວ່າເຮົາກໍຊິພະຍາຍາມ ເດືອນ 11 ເພິ່ນມາເນາະ ເດືອນ 11 ນີ້ເພິ່ນມາ ເພິ່ນມາແລ້ວ ຢ່າງໜ້ອຍກໍ ຄັນວ່າເຮົາໄດ້ໂຕະຕັ້ງກໍໄດ້ຮຽນແລ້ວຫັ້ນນະ. ເພິ່ນກໍຊິພະຍາຍາມແກ້ໄຂໃຫ້ ເພາະວ່າທຶນເພິ່ນອອກຫຼາຍ ເພິ່ນກໍເລີຍໂຈະໂຕນີ້ກ່ອນ ແຕ່ກໍເຊື່ອໝັ້ນວ່າເພິ່ນໜ້າຈະຊ່ອຍຢູ່ດອກ ໂຕະເນາະ ໂຕະຕັ້ງເພິ່ນໜ້າຈະຊ່ອຍຢູ່ດອກ. ແລ່ນໄທນີ້ເພິ່ນກໍວ່າ ຍັງຂຶ້ນເອົາໃບມາແລ້ວ ພາຍອັນນີ້ກໍໂທໃສ່ ໄປໃສ່ແຂວງ ແຂວງກໍໂທໃສ່ຍົມມະລາດ ຍົມມະລາດກໍໂທໃສ່ລະຄັງ ໃຫ້ອອກໃບເດີ ຍົມມະລາດອອກໃບລະຄັງ ອອກໄປແລ້ວເຂົາໃຫ້ດອກ ຂ້ອຍໂທແຕ່ພີ່ວ່າອອກໄປກໍໄດ້ລະໃບມາ ບັດນີ້ຊິໂທນຳເພິ່ນ ໂທໃສ່ເພິ່ນນີ້ວ່າ ໄດ້ໃບມາແລ້ວ ຊິເຮັດແນວໃດ ຂຽນຄຳຮ້ອງບໍ່ ຫຼືວ່າຂຽນສະເໜີແລ້ວໄປສົ່ງຢູ່ໃສ ແນວນັ້ນ. ເພາະວ່າໄດ້ໃຜກໍຊິບອກລູກນ້ອງຂ້ອຍລົງໄປເບິ່ງບ່ອນເນັ່ງໃສ່ພື້ນໃສ່ໄພ ຂ້ອຍເວົ້າວ່າຕໍ່ບ່ອນໃດ ບໍ່ຢາກໃຫ້ຜິດຢູ່ໃນໄພລາວ ໄພນີ້ ໄພພານີ້ ລາວໂທລະຄົມເນາະ. ຫຼືວ່າໃຫ້ສາຍໄຟດຶງມາກາຍໄດ້ ລາວໂທລະຄົມໄດ້ ບໍ່ແມ່ນລາວໂທລະຄົມນະ. ດຶງມາພີ້ເລີຍໄດ໋ ດຶງພີ້ແມ່ນບໍ່? ມາດຶງເອົາຢູ່ເສົາຢູ່ບ້ານພີ້. ສົມພໍແລ້ວ ຕົ້ນທຶນມັນຍັງເພີ່ມຂຶ້ນຫຼາຍ. ບ່າວຕ້ອມຈະ ຫຼັກປາຍ ບ່າວຕ້ອມວ່າມັນຍາກຫຼືຢາວະ ຂ້ອຍຊິດຶງໄປໃຫ້ດອກ ຍັງເຫຼືອເດ້ ຍັງເຫຼືອ ຢ້ານເພິ່ນເວົ້າຕໍ່ບໍ່ໄດ້ ຕໍ່ມາພີ້. ເອົ້າ ປົກກະຕິຫັ້ນ ປົກກະຕິຫາ ມັນຊິພໍຮອດກົງເຕີ ຊິຊື້ໃຫ້ເລີຍ. ອັນນີ້ເພິ່ນ ມາບັດນີ້ມັນໄດ້ລົງທຶນຊື້ສາຍໄຟອີກ. ອັນນີ້ເພິ່ນກໍຍັງຖາມເດ້ ກົງເຕີນີ້ຍັງຖາມຢູ່ໄດ໋ ຖ້າລາຄາເທົ່າໃດແຫຼະ ໂທໃຫ້ເພິ່ນ ເພິ່ນຊິໂອນມາ ເອີຍ ຜູ້ມາຊ່ວຍສະໄພເພິ່ນມາດຶງນຳເລີຍໄດ໋. ມັນກໍເວົ້າບໍ່ໄດ້ດອກ ບາງເທື່ອໄປຮອດຂັ້ນເມືອງ ບາງເທື່ອເພິ່ນຊ່ອຍກໍມີ. ອັນນັ້ນລະ ເວົ້າບໍ່ໄດ້ ຖ້າວ່າເພິ່ນຊ່ອຍແລ້ວ ເງິນທີ່ເພິ່ນຢາກຊ່ອຍໂຕນັ້ນ ເຮົາກໍມາເຮັດໂຕອື່ນ ແມ່ນບໍ່? ຍົກຕົວຢ່າງວ່າ ຖ້າວ່າທາງເມືອງທາງແຂວງເພິ່ນຊ່ອຍກົງເຕີ ບໍ່ຊີ້ກະເງິນທີ່ເພິ່ນອາດຈະຊ່ອຍໂຕນັ້ນ ເຮົາກະຍັງມີຫຼາຍຢ່າງ ຫຼາຍຢ່າງ ໂຮງຮຽນເຮົາ ໂອ້ ຍັງສີ ຍັງທານຳນີ້ ຍັງສີອີກນີ້ ເອົາ ຖ້າວ່າເງິນ 3-4 ລ້ານນະ ມາຊື້ສີນີ້ກະຊິໄດ້ຢູ່ສອງກະປຸກ ແພງໄດ໋ ສີໄດ໋ ຖ້າເອົາລຸ້ນຖືກນີ້ກະມັນກະ ຖ້າປີໜຶ່ງສອງປີເບິດແລ້ວ ລອກເບິດແລ້ວຮະ. ທຶນບາດນີ້ຍັງລົງໄມ້ຂ້າງພານເດ້ນີ້ ທຶນບາດນີ້ຍັງອອກອີກໄດ໋ນີ້ ໝູຫີບດຽວນີ້ ເຫຼືອໄມ້ຂ້າງພານນີ້ເດ້ນີ້ ເອົາມາແລ້ວໃຫ້ເດ້ນີ້. ເອົາ ຂໍໃຫ້ຫຼາຍໆທ່ານ ຖ້າວ່າຢາກມາຫຼິ້ນມາທ່ຽວບ້ານກະຈາມ ກະລອງມາເບິ່ງພີ່ນ້ອງເອີຍ. ແຕ່ວ່າເລື່ອງຄວາມສາມັກຄີນີ້ ບ່າວຕຽງເຫັນແລ້ວ ແຕ່ວ່າທຳມະຊາດເລື່ອງອື່ນໆນີ້ ກະຢາກໃຫ້ພີ່ໃຫ້ນ້ອງໄດ້ມາເບິ່ງຫັ້ນແຫຼະ ມີຕົວໃດຢາກມາແວະມາເຊົາມາເບິ່ງວິຖີຊີວິດທາງນີ້ກະລອງມາ ເອົາມາເດີເອີຍ ມາຖິ້ມມາທຸ່ມບອດປູນດິນແລ້ວມາເບິ່ງກໍໄດ້ ວ່າມາຖິ້ມບໍ່ ມາເຮັດບໍ່ ຊາວບ້ານເຮັດບໍ່ ກໍຢາກເວົ້າວ່າໃຫ້ເຊື່ອໃຈຢູ່ໃນຈັກໜ້ອຍນະ. ໂອເຄ ໂອເຄ ເອົາ ດຽວເຮົາເອົາເຄື່ອງລົງເລີຍເນາະ ມີຄົນຢູ່ບໍ່? ມີຄົນເອົາລົງ ບໍ່ ຄ່ອຍນຳນີ້ແຫຼະ ເອົາລົງ ເນາະ ໄປ ໄປ ເຮົານີ້ແຫຼະ ເອົາລົງໄປ ເອົາໄວ້ບ່ອນໃດ? ໄປ ນາຍບ້ານ ໄປ ເພິ່ນນີ້ແຫຼະ. ລົງມາ ໄດ້ບໍ່? ໄດ້ແລ້ວ ເພື່ອເຮົາເອົາ ເອົາອັນນີ້ ເອົາມາຕັດເລີຍ. ໄປບ້ານສ້າງ ໃຫ້ພີ່ນ້ອງ ນີ້ ໃຫ້ພີ່ນ້ອງ ໃຫ້ພີ່ນ້ອງບ້ານສ້າງ. ເພິ່ນຂາຍບໍ່ເລົ່າວະ ອັນນັ້ນບໍ່ ອັນຕິບເຂົ້າ ເອີ ເທື່ອໜ້າຈົ່ງໄວ້ແດ່ເດີວະ ຢ່າຂາຍເດີວະ. ເບິດແລ້ວເນາະ ເບິດແຫຼະ. ອອກທຳໄມກັນ ມາຊື້ຢູ່ຕະຫຼາດນະ ເຂົາເອົາເປືອກມັນຫັ້ນນະ ໜ້ອຍໜຶ່ງມັນກະອັນນັ້ນເບິດແລ້ວ. ໂຕທີ່ມັນເປັນລ້ານພຸ້ນ. ແມ່ນ. ແລ້ວ ຢ່າມັນບໍ່ແກ້ ອອກເລີຍ. ຢູ່ເທິງເລີຍກໍໄດ້ນະ ໄປຢູ່ເທິງ. ອອກໄດ້ບໍ່? ຫຍັງກໍ ແຜ່ນລະ 60. ອັນນີ້ວ່າຂຽນໄປແຕ່ 27 ແຜ່ນເດ້. 27 ເນາະ ແມ່ນ ຕາມແຜ່ນເດ້ ຕາມເຂົາເອົາ. ພໍແລ້ວບໍ່ບາດນີ້ບ່າວ? ພໍແລ້ວບໍ່ບາດນີ້? ພໍແລ້ວ ຕາມຈຳນວນ 27 ບານ ຕົວນັ້ນ 27 ບານຜູ້ຢ້ຽມ 27 ໄມ້ແກ່ນບໍ່ໄດ້ນີ້ ສັ່ງພິເສດ. ໂອ້ ສັ່ງພິເສດ ບໍ່ໄດ້ຊື້ອັນຢູ່ຮ້ານທົ່ວໄປເດ້. ເອີ ສັ່ງພິເສດເລີຍ. ຕົວນີ້ເດ້ ເອົາໄວ້ໃສ? ໄວ້ຕົວເລີຍ. ເຕັງດຽວກໍໄດ້ຕິ ເຕັງແຜ່ນດຽວ. ເປັນຫຍັງ? ເຕັງແຜ່ນລຽບເອົາ ບ້ານນີ້ກໍໄດ້ນະ ເຕັງແຜ່ນລຽບເອົາ. ເອີ ເຕັງເລີຍ ບ້ານນີ້ເຕັງ. ແຂ່ງກັນດີຢູ່. ພໍດີມາຮອດກໍຂາດເຊືອກ ຄັກນະເນາະ ພໍດີມາຮອດຂາດ ເຕັມໝົດລະ. ໂອ້ຍ ເລີ່ມຝົນແລ້ວ. ເສັດພາລະກິດ. ເອົາຂຶ້ນໄວ້ກ່ອນ. ຕົວນີ້ເພາະວ່າເອົາໄປໃຫ້ເຂົາຢູ່ບ້ານ. ນີ້ເອີຍ ເຂົ້າມານີ້ນະ. ໄປ ພີ່ນ້ອງ ຖືວ່າສຳເລັດເນາະ ກັບການຂົນອຸປະກອນມາ. ໂອ້ ຍັງອັນນັ້ນນີ້ ເວົ້າແນ່ ໆ ຍັງລັອກ. ຍັງລັອກເດ້ ເອົາໄປນຳແລ້ວລືມອີກແລ້ວ ເອົາແລ້ວ. ມາຜູ້ຫຼາຍກໍເວັນໜຶ່ງແລ້ວເນາະ ມາສົ່ງ. ໂອ້ ພີ່ແລ້ວຈັ່ງຖາມ ເອົາຄືຍັງຊິຖາມຢູ່. ມານານທີ່ຈັ່ງຖາມ ບໍ່ລືມເນາະ ຄືຊາດ. ຫຍິບໄວ້ມື້ນີ້ລະ. ຢູ່ຕຸກກະຈີ່ເນາະ. ໄປພີ່ນ້ອງ ບາດນີ້ເຮົາດຽວກິນເຂົ້າກ່ອນໜ້ອຍໜຶ່ງ ແລ້ວຈັ່ງອອກເດີນທາງເນາະ. ກໍຕ້ອງຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມຄລິບຂອງບ່າວຕຽງຄຳນາກາຍເນາະ. ດຽວເຮົາໄປກິນເຂົ້າກ່ອນ ຈັ່ງໃດກໍທຳຄວາມດີເຮັດນຳກັນພີ່ນ້ອງ. ໂອ້ ອາຫານ ອາຫານບ້ານໆ ໂອ້ ຂອງແທ້ລູກ ມາແມ່ລູກ ມາກິນເຂົ້າໄວ້ ບໍ່ຢາກ ຍັງບໍ່ຢາກ. ໂອ້ ອັນນີ້ບໍ່ມັກເບີຊິ ມັກເສັ້ນ ມັກເສັ້ນ. ອໍ ອາຫານຊິ ມັກເສັ້ນ ພີ່ນ້ອງເອີຍ ມາ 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 ເອົາດິ ຕ້ອງຂອບໃຈທາງ ອາຈານແພງເນາະ ມາແຕ່ລະເທື່ອກະມີແຕ່ນີ້ແຫຼະ ການຈັດຕັ້ງບ້ານ ເບິດສູ່ຜູ້ສູ່ຄົນກະກຳນັບຮັບສູ້ພີ່ນ້ອງ ແບບຊີ້ແຫຼະ ແບບບໍ່ຕ້ອງພິທີລີຕອງຫຍັງຫຼາຍ ແລ້ວກໍບໍ່ຕ້ອງມີອີ່ຫຍັງພິເສດນະ. ພວກເຮົາໄປທາງໃດນີ້ກະອາຫານຄືກິນສ່ຳໃດແລ້ວກະເອົາສ່ຳຫັ້ນມາແລ້ວກະແລ້ວເນາະ ແມ່ນບໍ່? ເອົາແບບກັນເອງມາ. ໂອ້ຍ ບໍ່ຈຳເປັນອັນນັ້ນນີ້ດອກ ສ່ຳນີ້ນີ້ກໍພໍແຮງແລ້ວນີ້. ມາ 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 ອີ່ມກໍກິນນຳດຽວ ມາ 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 ກິນກັບໝູ່ນີ້ ກິນແລ້ວໝູ່ ກິນແລ້ວ ເອົາໜ່ອຍ ມາ ມາ ກິນນຳເພິ່ນ ເພື່ອເປັນພິທີ. ແນວໃດ ແນວໃດວ່າລົມນັກຮຽນນະ ລົມເລີຍລະ ກິນພ້ອມລົມນຳລະ ລົມເລີຍ ນັກຮຽນນະ ຜູ້ທຸກຜູ້ຍາກ ຄັດເອົາເນາະ ບໍ່ແມ່ນວ່າແຕ່ໃນໂຮງຮຽນເຮົາ ປະຈຳໃຫຍ່ນຳ ໃນເຂດໃກ້ໆຂອງເຮົານີ້ນະ ປຶກສາດຽວລະຄັດໆ ລະສົ່ງລາຍຊື່ມາໃຫ້ເຮົາ ມີຜູ້ໃດຜູ້ໃດ ຄອບຄົວທີ່ທຸກຍາກຂາດເຂີນ ທຸກຍາກຂາດເຂີນ ແຕ່ວ່າຢາກຮຽນ ເນາະ ເອົາໃຫ້ປຶບອອກປັບເສີ ເນາະ. ນີ້ແຫຼະ ຂ້ອຍມາເວົ້ານຳກັນແທ້ ມີຢູ່ຜູ້ຢາກໃຫ້ເບິ່ງ ເອົາໃຫ້ມື້ອື່ນ ສົມມຸດປີນີ້ຮຽນ ປ.1 ເນາະ ປີໜ້າເພິ່ນຊິເຂົ້າ ປ.2 ກໍໄປແລ້ວ ຂ້ອຍຈະວ່າຂ້ອຍລົມກ່ອນ ນຳພໍ່ແມ່ພຸ້ນ ຕ້ອງລົມເຂົາ ຜູ້ປົກຄອງລູກຫັ້ນ ບາງຄົນຂ້ອຍກໍເຊື່ອວ່າລູກຈະໄປ ບາງຄົນຂ້ອຍບໍ່ເຊື່ອວ່າລູກຈະໄປ ພໍ່ແມ່ໄປ ຂ້ອຍກໍຄິດວ່າໄວ້ຢູ່ນະ. ບໍ່ໃຫ້ມັນມີກະທົບຍ້ອນຫຼັງ. ຕ້ອງໄດ້ໃສ່ແບບຂໍ້ກຳນົດຕິດຕົວເຂົາໜ້ອຍໜຶ່ງ. ແມ່ນໆ ທາງບ້ານ ບໍ່ຫຼາຍກໍຂໍໃຫ້ຈົບ ບ້ານເຮົາຮຽນ ບໍ່ເລິກກໍ ມ.4 ເສຍ ຫຼືວ່າປະຖົມເສຍ ໄປຂາຍໄຂ່ໜ້ອຍໜຶ່ງ ພໍບໍ່ເສຍອັນທຶນ ກໍເພິ່ນຊື້ລົດຖີບບໍ່ ສົ່ງເທື່ອໄປນະ ຖ້າວ່າຮຽນໄປເຕັດ ກໍເພິ່ນຊິຍັງສົ່ງເຕັດນະ ຄະແນນວ່າຢາກຮຽນ. ຄືໃນບ້ານນີ້ກໍ ຄືເຂົາເຮືອນຫຼັງນັ້ນກໍເຫັນແຕ່ວ່າອີ່ລະ ຄະແນນໄປຕັ້ງໃຈຮຽນນະ ອັນນັ້ນລົມກ່ອນ ຊິສົ່ງລາຍຊື່ໄປ ຄັດມາ ໃຫ້ເພິ່ນສົ່ງລາຍຊື່ນຳ ຕາມທີ່ເຮົາຄິດໄວ້ ປະມານຈັກຄົນ ສະເພາະກຸ່ມເຮົາ ບ້ານເຮົາ? ໂອ້ ຄັນຜູ້ເຮັດມວຍລົງກໍສອງສາມຄົນພຸ້ນແຫຼະ ຜູ້ເຮັດມວຍລົງບໍ່ຫຼາຍດອກ. ໃຫ້ເອົາປະຈຳນັ້ນແຫຼະມາລວມກັນເດີ ລວມອຳນາດການປົກຄອງກັນ ໃນປີໜ້າເຂົ້າສົກຮຽນໃໝ່ ແລ້ວມາເບິ່ງຄືນວ່າແມ່ນໃຜຍັງຢູ່ ເພາະອັນນີ້ເສັງຈົບແລ້ວເດ້ ແລ້ວໃນຕໍ່ໄປລະມີໃຜແດ່ ບໍ່ວ່າແຕ່ພວກຈົບ ປ.5 ນີ້ໄປຮຽນຢູ່ໃສ ມ.1? ໄປຊອກຫາໄປໃຈ ໄປໃຈ ພວກນັ້ນກະເຂົາໄປຮຽນ ມ.1 ນີ້ກະເຂົາຕຽມໄປຮຽນ ມ.1 ເນາະ ມັນໄປຮຽນໄກ ມັນກະຈຳເປັນເຂົາເຂົ້າມາ ເພື່ອຮຽນ ຈົບ ປ.5 ແລ້ວບໍ່ມີແບບ ບໍ່ມີທາງໄປນະ ບໍ່ມີທາງໄປ ບໍ່ມີທາງແຮງດອກ ບໍ່ມີລົດມີລາ ເອົາເຂົ້າໄປຊື້ນຳ ມັນກໍເບິ່ງໃນຄອບຄົວ ມັນໄດ້ຫຼາຍໆເນາະ ບ່າວເນາະ. ຄອບຄົວມີຜູ້ຊາຍນີ້ກໍເອົາບໍ່? ຢູ່ຕາມບ້ານເນາະ ຢູ່ຕາມບ້ານເຫັນດີນະ ຜູ້ຊາຍກໍ ຕົວຢ່າງວ່າພໍ່ແມ່ມັນຍັງມີບໍ່ນະ ແຕ່ວ່າຄອບຄົວເຂົາ ງາມເນາະ ກໍໄດ້ ຜູ້ຊາຍກໍໄດ້. ບາງໂຄງການ ບາງຄືໂຄງການເພິ່ນສ່ວນຫຼາຍເພິ່ນຈະຂະເອົາໄດ໋ ຄັນວ່າມີແຮງງານ ມີພໍ່ມີແມ່ແຂງແຮງຢູ່ແຫຼະ ຈຳເປັນນະ. ເຮົາກໍເບິ່ງ ຄັນວ່າເຂົາກໍຄວບຄຸມຕົວເອງຢູ່ ແຕ່ວ່າຄັນເຂົາ ແນວໃດກໍເໝາະສົມ ແຕ່ເຮົາວ່າເໝາະສົມ ການຈັດຕັ້ງບ້ານເຮົານີ້ ການຈັດຕັ້ງວ່າເໝາະສົມແລ້ວກໍ ບ້ານເຮົາເໝາະສົມ ເອົາຄອບຄົວນັ້ນຄອບຄົວນັ້ນນີ້ເນາະ ເອົາໄປຫຍັງກ່ອນ ໄດ້ລົມຂ້າງແນ່ກ່ອນ ລົມແລ້ວກໍມີເງື່ອນໄຂໃຫ້ເຂົາຂ້າງແນ່ ວ່າດຽວນີ້ເຈົ້າຕ້ອງມາເຊັນວ່າ ຂ້ອຍມອບໃຫ້ແລ້ວນີ້ນະ ບໍ່ແມ່ນວ່າມອບປຶບ ຖ້າອອກກາງປີບໍ່ອີ່ຫຍັງນີ້ ຄືພວກເຮົາ ເຮົາຊິໄດ້ເອົາມາໃຫ້ທຸກມື້ ວ່າຊັ້ນຊະ ອັນນີ້ມັນເປັນຂອງລວມ. ປັບໃໝພ້ອມບໍ່ຄືນີ້ ແຊນຂອງກຳນົດນະ ຄັນວ່າໄດ້ອອກກາງປີບໍ່ມີເຫດຜົນ. ແມ່ນ. ທາງບ້ານເຮົານີ້ ກຳນົດແບບນັ້ນແຫຼະບ່າວເອີຍ ມັນຈະ ທາງບ້ານເຮົານີ້ໄດ້ປັບໃໝ ທາງໂຮງຮຽນໄດ້ປັບໃໝ ແລະກະທຶນໂຕທີ່ເພິ່ນໃຫ້ ກະຊິໄດ້ອັນນ່າເກັບຄືນ ເປັນຕົ້ນວ່າຫຍັງ ລົດຖີບເນາະ. ແມ່ນ ຢາກໃຫ້ເຂົາເຈົ້າມີຄວາມຕັ້ງໃຈ ແລ້ວກະຢາກໃຫ້ໄດ້ຮຽນຈົບຫັ້ນແຫຼະ. ແມ່ນລະ ບັນຫາເຮົາກໍຄືຢາກໃຫ້ໄດ້ຮຽນນະ. ພໍແລ້ວກໍຢາກໃຫ້ຮຽນເນາະ ບໍ່ໃຫ້ນັ້ນເຮັດນັ້ນນະ. ແຕ່ວ່າ ຍັງນຳໃຫ້ມັນສຸດນະ. ຖ້າວ່າງວດຕໍ່ໄປ ຖ້າວ່າໃນຜູ້ໃດປະພຶດດີ ດຽວເຮົາຊິມາເບິ່ງຕ່າງຫາກ ວ່າຊິມີທຶນສົ່ງໃຫ້ຮຽນແຕ່ລະເດືອນອີກບໍ່ ແຕ່ລະປີອີກບໍ່ ດຽວເຮົາຊິມາເບິ່ງອີກ ມາຕິດຕາມ. ຢາກໃຫ້ລູກຫຼານເຮົາໄດ້ຮຽນສູງໆ ພີ່ນ້ອງ ເພາະວ່າຄົນເຮົາຖ້າມີຄວາມຮູ້ແລ້ວມັນກະເນາະ ຫຼັກແຫຼມຕຶ້ມ. ແມ່ນແລ້ວ. ຍິງຈັກຄົນນີ້? ຫຶ? ຍິງຈັກຄົນ? ລູກເຮົາບໍ? ບໍ່ມີເລີຍ. ບໍ່ມີເລີຍເນາະ ເອົາແຕ່ຜູ້ຊາຍລ້ວນເນາະ. ຢາກໄດ້ຫັ້ນແຫຼະ. ໂອ້ ກິນແລ້ວກໍຍັງຫໍ່ໃຫ້ອີກເນາະ ເບິ່ງດູນີ້ ປາເຊມັນໆ ແຊບໆ ນີ້ ຂອບໃຈທາງເຈົ້າບ້ານເດີ ຂອບໃຈທາງອາຈານແພງ ແລ້ວກໍການຈັດຕັ້ງເນາະ ຂອບໃຈເບິດທຸກຄົນ ຂອບໃຈ ຂອບໃຈ ຂອບ ໃຈຫຼາຍໆ ທີ່ຕ້ອນຮັບ. ເຮົາກໍຖືວ່າເອົາມາສົ່ງ ເອົາວັດສະດຸເຂົ້າຮຽນມາສົ່ງເປັນທີ່ຮຽບຮ້ອຍ. ຈັ່ງໃດກໍພາລະກິດຕໍ່ໄປເຮົາກໍຊິໄດ້ອອກເດີນທາງໄປບ້ານຊ້າງກຸງບອນ ພີ່ນ້ອງ. ບັດນີ້ສຳລັບ EP ນີ້ກໍດຽວພວກເຮົາຊິລ່ຳລາກັນໄປພຽງສ່ຳນີ້ກ່ອນ. ຂອບໃຈທາງພຸ້ນລະເດີ ອັນນັ້ນບໍ່ແມ່ນເມຍນາຍບ້ານເດີ ອັນນັ້ນເດີ ເມຍອຳນວຍການ ອັນນັ້ນ ຄັນເມຍນາຍບ້ານນີ້ແຮງໃຈໃຫຍ່ກວ່ານີ້ເນາະ. ເອົາ ໄປກ່ອນ ໄປກ່ອນ ໂອເຄ ໂອເຄ ໂອເຄ. ສຳລັບ EP ນີ້ກໍລ່ຳລາໄປສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ ຂອບໃຈຫຼາຍ.